ກອກມຸກພາທ່ຽວ. ມາ ມື້ນີ້ເຮົາຈະມາພາທ່ຽວບາງກອກເມກາມາດ ເອີຍ ບາງກອກເມກາມໍ ປະຕູໄຊເດີທຸກຄົນ. ນີ້ ຕອນນີ້ເຮົາມາຮອດແລ້ວ ທາງໜ້າ ນີ້ຄືທາງໜ້າ. ມາ ເຮົາເຂົ້າມາເຂົ້າປະຕູນີ້. ບອກເລີຍວ່າບັນຍາກາດຂ້າງໃນຄືກວ້າງ ແລະ ໃຫຍ່ແຮງ. ມີທັງຮ້ານຄ້າ, ຮ້ານອາຫານ, ຮ້ານຄາເຟ, ຮ້ານເສື້ອຜ້າ, ໂຊນຊັອບປິງ, ມີບ່ອນໃຫ້ຍ່າງຫຼິ້ນອີກຫຼາຍ ແລະ ມຸມຖ່າຍຮູບຕ່າງໆ ຖືວ່າງາມທຸກມຸມເລີຍ. ໃຜທີ່ຍັງບໍ່ເຄີຍມາຕ້ອງລອງສັກຄັ້ງ. ຂະໜາດວ່າແອດມາມື້ທຳມະດານະ ຄົນຍັງບັກຫຼາຍໆ. ມາໃຊ້ເວລາກັບຄອບຄົວ ຫຼື ໝູ່ເພື່ອນກໍໄດ້, ລອງມາແວ່ກັນໄດ້ເລີຍເດີ. ສ່ວນໃຜທີ່ຍັງບໍ່ມີລົດຂັບ ຫຼື ຕ້ອງການຄຳແນະນຳຫຍັງເພີ່ມເຕີມກ່ຽວກັບກອກມຸກຂອງພວກເຮົາ, ສາມາດມາຫາພວກເຮົາໄດ້ທີ່ບູດເດີທຸກຄົນ. ເຮົາຍ່າງເຂົ້າມາປະຕູໃຫຍ່ແລ້ວ ເຮົາຈະເຫັນບູດຂອງເຮົາຕັ້ງຢູ່ເບື້ອງຊ້າຍເນາະ. ສຳລັບໃຜທີ່ມາທ່ຽວເມກາມໍ ບໍ່ຕ້ອງຫ່ວງວ່າຈະບໍ່ມີລົດຂັບ, ມາຫາພວກເຮົາໄດ້, ພວກເຮົາຈະເອີ້ນລົດໃຫ້ໃນທັນທີ.